ໂອເຄ ສະບາຍດີເຈົ້າ ສະບາຍດີໝູ່ເພື່ອນ. ມື້ນີ້ນິຊາມາຮອບຄ່ຳເນາະ ກະຄືແບບວ່ານິຊາໄດ້ໄປເບິ່ງຄລິບໜຶ່ງຂອງໂທນີ ໂຣບບິນ. ໂທນີ ໂຣບບິນ ເຂົາກະເປັນອາຈານ ເປັນກູຣູລະດັບໂລກ. ເຂົາເປັນນັກເວົ້າສ້າງແຮງບັນດານໃຈທີ່ມີຊື່ສຽງ ແລະກະມີອິດທິພົນລະດັບໂລກເລີຍເນາະ. ເຂົາຄົນນັ້ນກະຄືຄົນນີ້ແຫຼະ ນິຊາຊິໃຫ້ເຈົ້າເບິ່ງ. ມັນຂາວໄປ. ນີ້ ອັນນີ້ເຈົ້າໄປສຶກສາເພີ່ມເຕີມໄດ້ເນາະ. ແຕ່ວ່ານິຊາກຳລັງໄປເບິ່ງຄລິບໜຶ່ງຂອງເຂົາມາ ແລ້ວກະແບບວ່າ ເອີຍ ວິທີນີ້ ສູດນີ້ ແບບໄດ້ຜົນເລີຍ ແບບບໍ່ແມ່ນໄດ້ຜົນເລີຍ ແບບວ່າມັນຍົກແບບພະລັງໃຈໃຫ້ເຮົາມີຄວາມໝັ້ນໃຈຂຶ້ນ. ໂອເຄ ກະຄືໃຫ້ເຈົ້າປ່ຽນ ດຽວແປັບໜຶ່ງ ທວນຫົວຂໍ້ເຮົາກ່ອນເນາະ ວິທີປ່ຽນ. ໂອເຄ ສັນຍານບໍ່ຄ່ອຍດີ. ໂອເຄ ນິຊາຊິເວົ້າແບບໄວໆກະແລ້ວກັນ. ວິທີປ່ຽນຄວາມອາຍເປັນຄວາມໝັ້ນໃຈແບບເລັ່ງດ່ວນ ກະຄືໃຫ້ເຈົ້າປ່ຽນພາສາກາຍ ໃຫ້ເຈົ້າປ່ຽນພາສາກາຍ ປ່ຽນທ່າຢືນ ໃຫ້ເຈົ້າຢືນທ່າທີ່ຊົງພະລັງທີ່ສຸດ. ໂອເຄ ທ່າຢືນນີ້ ດຽວນິຊາຊິບອກຕອນໃຫ້ຄວາມຮູ້ຈົບເນາະ. ທ່າຢືນນີ້ໃຫ້ເຈົ້າຢືນພາຍໃນ 2 ນາທີ ແລະ ທ່າຢືນນີ້ມັນຊິຊ່ອຍລົດຮໍໂມນ ເອີຍ ທ່າຢືນນີ້ມັນຊິຊ່ອຍເພີ່ມຮໍໂມນຄວາມໝັ້ນໃຈເພີ່ມຂຶ້ນ 20%. ໂອເຄ ແລະ ລົດຮໍໂມນຄວາມຄຽດລົງ 18% ແລະ ເພີ່ມໂອກາດໃນການຕັດສິນໃຈຫຼາຍຂຶ້ນເຖິງ 33% ເນາະ. ທ່າຢືນນີ້ກະທ່າຢືນແບບນີ້ ດຽວນິຊາຊິຢືນໃຫ້ເຈົ້າເບິ່ງ. ແບບວ່າຖ້າສົມມຸດວ່າເຈົ້າມີຄວາມເຂີນອາຍ ແບບວ່າມີຄວາມຕື່ນເຕັ້ນ ແບບມີຄວາມບໍ່ໝັ້ນໃຈ ເວລາແບບໃດລະ ເຈົ້າໄປງານ ຫຼື ໄປຫາໝູ່ຄູ່ແບບນີ້ນະ ເຈົ້າເກີດອາການແບບບໍ່ມີຄວາມໝັ້ນໃຈແບບນີ້ ໃຫ້ເຈົ້າເອົາເທັກນິກນີ້ໄປໃຊ້. ແຕ່ວ່າຢ່າໄປຢືນໃຫ້ໝູ່ເບິ່ງ ແບບວ່າຖ້າເຈົ້າມີອາການແບບບໍ່ໝັ້ນໃຈ ລະກະໃຫ້ໄປຢູ່ຄົນດຽວ ໃຫ້ໄປແບບໄປເຂົ້າຫ້ອງນ້ຳ ຫຼືວ່າໄປເຮັດຫຍັງກະໄດ້ເນາະ ທີ່ແບບວ່າເຈົ້າຢູ່ຄົນດຽວ ແລະ ໃຫ້ເຈົ້າຢືນທ່ານີ້. ໂອເຄ ດຽວນິຊາຊິບອກ ດຽວຊິຢືນໃຫ້ເບິ່ງ ນີ້ເນາະ ໃຫ້ເຈົ້າຢືນທ່ານີ້ ຢືນແບບຄ້ຳແອວແບບນີ້ເລີຍ. ໂອເຄ ໃຫ້ເຈົ້າຢືນແບບຄ້ຳແອວແບບນີ້ເລີຍ. ທ່ານີ້ເອີ້ນວ່າທ່າຊຸບເປີແມນເນາະ. ມັນຊິແບບຊ່ອຍເຮັດໃຫ້ເຮົາມີຄວາມໝັ້ນໃຈເພີ່ມຂຶ້ນ. ອັນນີ້ເຈົ້າເອົາໄປໃຊ້ໄດ້ເລີຍ.